ດີພີ່ນ້ອງ ມື້ນີ້ອຽງສີລາມາອີກແລ້ວພີ່ນ້ອງເອີຍ ມານີ້ລະເນາະ ຢູ່ວັດໄພວັນ ວັນອາຮາມ ບ້ານດົງຄຳຫຼວງພີ່ນ້ອງ ມາລໍຖ້າພະທຸດົງ ເພາະວ່າມີພະທຸດົງ ຈະໄດ້ທຸດົງມາຕັ້ງແຕ່ພຸ້ນລະ ທາງພາກໃຕ້ ມາຕັ້ງແຕ່ຄົງເຊໂດນພີ່ນ້ອງ ຈະມາພັກຢູ່ບ້ານດົງຄຳຫຼວງ ສວດມົນຂ້າມປີ ໃນຄືນມື້ແລງນີ້ເນາະ ສວດມົນ ເພິ່ນຈະໄດ້ທຸດົງໄປພຸ້ນລະ ຂຶ້ນໄປນະຄອນຫຼວງວຽງຈັນພີ່ນ້ອງ ມີຫຼາຍປານໃດພີ່ນ້ອງ ຖ້າເບິ່ງນຳກັນ ຖ້າລຸ້ນນຳກັນເດີພີ່ນ້ອງເດີ. ຕອນນີ້ລົດກຳລັງມາເນາະ. ໂມທະນາບຸນນຳເດີ. ກຳລັງມາຮອດພະທຸດົງ ກຳລັງຍ່າງມານຳຫຼັງພີ່ນ້ອງ. ຕອນນີ້ພະທຸດົງເພິ່ນກຳລັງເດີນທາງມາເນາະ ກຳລັງທຸດົງມາຮອດວັດບ້ານດົງຄຳຫຼວງພີ່ນ້ອງ. ຕອນນີ້ແມ່ນເພິ່ນມາຮອດວັດບ້ານດົງຄຳຫຼວງພີ່ນ້ອງ ຖືວ່າອອກຕົນຍາດໂຍມໄດ້ຫົດສົງ. ກຳລັງຂຶ້ນສູ່ຫໍແຈກເນາະ ຫຼືວ່າສາລາໂຮງທຳ. ມາມື້ນີ້ຖືວ່າພະທຸດົງທັງເບິດ ລວມໆແລ້ວກໍປະມານ 80 ກວ່າອົງເນາະ ທີ່ໄດ້ທຸດົງມາຕັ້ງແຕ່ພຸ້ນລະ ມາຕັ້ງແຕ່ເມືອງຄົງເຊໂດນເດີພີ່ນ້ອງເດີ ເພື່ອຈະໄດ້ທຸດົງໄປຮອດພຸ້ນລະ ນະຄອນຫຼວງວຽງຈັນ. ໃຜເຫັນຄລິບນີ້ກໍສ່ຽງສາທຸການນຳກັນເດີພີ່ນ້ອງເດີ ເອົາບຸນເອົາສິນ ເອົາບຸນເອົາກຸສົນ ໂຊກລາບດວງຊະຕາກຳລັງໄຫຼເຂົ້າມາ ເໝືອນດັ່ງພະທຸດົງໄຫຼເຂົ້າມາໃນມື້ນີ້ວັນນີ້ເດີພີ່ນ້ອງເອີຍ. ມື້ນີ້ເປັນມື້ໂຊກມື້ໄຊ ເປັນມື້ວັນທີ 31 ຂອງເດືອນ 12 ເດີພີ່ນ້ອງເດີ ປີ 2025 ມື້ອື່ນເປັນມື້ວັນທີ 1 ຂອງປີ 2026 ພີ່ນ້ອງ. ພະທຸດົງເພິ່ນໄດ້ທຸດົງມາຮອດວັດສີໄພວັນ ວະນາຣາມ ບ້ານດົງຄຳຫຼວງ ພີ່ນ້ອງ. ໃຜເຫັນໃນຄລິບນີ້ກະສຽງສາທຸການເດີພີ່ນ້ອງເດີ ຕໍ່ຍອດຕໍ່ແຊຕໍ່ອາຍຸ ຂໍໃຫ້ມີອາຍຸ ວັນໂນ ສຸຂັງ ພະລັງ ເບິດສູ່ຜູ້ສູ່ຄົນ ເພິ່ນວ່າໝັ້ນຍືນ ໝັ້ນຍືນພີ່ນ້ອງ. ກ່ອນທາງແມ່ຂາວຢູ່ທາງຊ້າຍມືຂອງແມ່ຂາວເດີ ຢູ່ແກ່ໆ ພຸ້ນ ແກ່ກຳແພງ ທາງຊ້າຍມືຂອງແມ່ຂາວເດີ ບ່ອນພັກຂອງແມ່ຂາວ. ສ່ວນຂອງຄູບາອາຈານກະ ໄຫວ້ພະສວດມົນ ແລ້ວກະສວດມົນຂ້າມສັດ. ເຮົາໄປເອົາລົດປະ ຍ່າງໄປ ຕອນນີ້ຖືວ່າເວລາຫາກະໄດ້ 6 ໂມງຍັງ 20 ພີ່ນ້ອງ. ພະທຸດົງກຳລັງເດີນທາງເຂົ້າມາຮອດວັດເນາະ ແລະ ພວກລົດກໍກຳລັງເຂົ້າມາພີ່ນ້ອງ. ດຽວນີ້ຖືວ່າຕອນແລງແມ່ນເພິ່ນຈະໄດ້ໄຫວ້ພະສວດມົນຂ້າມປີຢູ່ນີ້ລະເນາະ ຢູ່ວັດບ້ານດົງຄຳຫຼວງພີ່ນ້ອງ. ຕອນນີ້ກຳລັງຖວາຍນ້ຳປານະໃຫ້ທາງພະສົງເນາະ. ນ້ຳອ້ອຍຈັດເປັນຢາກໍໄດ້ ເປັນນ້ຳປານະກໍໄດ້. ນີ້ໆ ໃບເຕີຍ ມີນ້ຳໃບເຕີຍ ແລະ ນ້ຳອ້ອຍບໍ່? ກະຈຽບເພິ່ນກໍບໍ່ສານ. ກະຈຽບເປັນໄດ້ແລ້ວເພິ່ນບໍ່ສານ. ເອົາ ຖືວ່າມີນ້ຳປານະເນາະ. ໄປໄລຟ໌ສົດຕໍ່. ເອົາ ຢູ່ເຢັນເປັນສຸກ ຢູ່ດີມີແຮງເດີບັດນີ້ເດີ. ຫຼັງຈາກນັ້ນແມ່ນກຳລັງກຽມກາງກົດກາງຫຍັງເນາະ ບ່ອນເພິ່ນຊິໄດ້ພັກພາອາໄສຢູ່ວັດບ້ານດົງຄຳຫຼວງເນາະ ວັດສີໄພວັນວະນາຣາມ. ຢູ່ນີ້ກໍມີການຖວາຍນ້ຳປານະ ໃບໄມ້ຄົບທຸກຊະນິດ ໝາກໄມ້ ຫຼາຍຢ່າງໃຫ້ຄົນ ເຊັ່ນ ພວກເຂົ້າ ພວກໝາກຕານ ພວກໝາກແຕງ ພວກ ເອົາ ມາຮອດນີ້ບັດນີ້ຈະໄດ້ອຳລາພາຈາກກ່ອນເດີພີ່ນ້ອງເດີ. ເບິດສູ່ຜູ້ສູ່ຄົນ ໃຜເຂົ້າມາເບິ່ງໃນຄລິບນີ້ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຢູ່ເຢັນເປັນສຸກ ຫາຍເຄາະຫາຍເຂັນ ຫາຍພະຍາດໂລຄາ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເບິດທຸກຕົນທຸກຄົນເດີພີ່ນ້ອງ. ຂໍກ່າວຄຳວ່າສຳບາຍດີ ສະບາຍດີກ່ອນເດີພີ່ນ້ອງ. ເຖິງເວລາ 6 ໂມງ ທາງຄູບາອາຈານເພິ່ນກໍໄດ້ພັກເນາະ ຢູ່ວັດປ່າສີໄພວັນ ວະນາຣາມ ບ້ານດົງຄຳຫຼວງ ຖືວ່າໄດ້ກຳລັງກຽມກາງກົດກາງເຕັນເນາະ. ສະເພາະໃນມື້ແລງນີ້ແມ່ນຈະໄດ້ສວດມົນຂ້າມປີເດີພີ່ນ້ອງເດີ ຢູ່ນັ້ນລະ ຢູ່ວັດບ້ານດົງຄຳຫຼວງເນາະ.